ເມກ, ຮູບນີ້ອ້າຍຊາວສ໌ມັກຫຼາຍ. ລິສາ, ບໍ່ຟ້າວຫຍັງເທື່ອ, ດຽວມານຳເມກກ່ອນ. ເອົ້າ ເມກ, ມາເຮັດຫຍັງຢູ່ພີ້? ລິສາ, ນີ້ແມ່ນອ້າຍຊາວສ໌, ລາວເປັນຜູ້ສະໜັບສະໜູນຫຼັກຂອງງານໃນຄືນນີ້. ເຮົາຮູ້ສຶກຄຸ້ນເຄີຍກັບອ້າຍ, ບໍ່ແມ່ນເຮົາເຄີຍເຈີກັນມາກ່ອນບໍ? ອ້າຍກໍມີຄວາມຮູ້ສຶກແບບນັ້ນຄືກັນ. ລິສາຮູ້ສຶກວ່າແບບຖືກຊະຕາກັບຊາວຈັ່ງໃດກໍບໍ່ຮູ້ແຫຼະ, ຄືຄົນເຄີຍຮູ້ຈັກກັນມາກ່ອນ. ລິສາ, ເພິ່ນກໍຮູ້ຕົວວ່າເຂົາຮູ້ສຶກຈັ່ງໃດກັບເພິ່ນນະ. ເມກ. ແລ້ວເພິ່ນເດ ຮູ້ສຶກຈັ່ງໃດກັບເຂົາ ລິສາ? ຕອບເຂົາດູ ລິສາ. ເຂົາເຈັບ. ໂອເຄ, ເຂົາເຂົ້າໃຈລະ. ເມກ. ຖ້າບໍ່ມີງານ exhibition ເຈົ້າຄົງຈະບໍ່ໄດ້ເຈີລິສາ. ຊາວສ໌. ດຽວນິສາຖ້າເມກກ່ອນຢູ່ນີ້ບຶດໜຶ່ງ, ດຽວເມກມາ ໂອເຄ? ເມກຊິໄປໃສ? ຄືພານິສາມານີ້? ເອີໜ້າ, ດຽວເຮົາຮູ້ດອກ. ແຕ່ວ່ານິສານັ່ງຖ້າເມກກ່ອນບຶດໜຶ່ງ, ດຽວເມກມາ ໂອເຄບໍ່? ໂອເຄ. ນິສາ. ເຮົາກໍຮູ້ຈັກກັນມາດົນແລ້ວເນາະ. ນິສາກໍໜ້າຈະຮູ້ວ່າເມກແຄນິສາຫຼາຍສ່ຳໃດ. ບໍ່ດີ ບໍ່ດີ ເອົາໃໝ່. ນິສາ, ເຮົາກໍຮູ້ຈັກກັນມາຕະຫຼອດ. ນິສາກໍໜ້າຈະຮູ້ວ່າເມກແຄນິສາຫຼາຍສ່ຳໃດ. ແລະມື້ນີ້ ເມກຄິດວ່າມັນເຖິງເວລາແລ້ວທີ່ເມກຈະບອກຄວາມຈິງກັບນິສາ ກ່ຽວກັບຄວາມຮູ້ສຶກເລິກໆຂອງເມກ ຄື ເມກຮັກນິສາ. ເມກຢາກຂໍນິສາເປັນແຟນ. ເຮົາລອງມາຄົບກັນບໍ່? ເຮົາລອງມາຄົບກັນບໍ່? ຄືເມກຢາກຂໍນິສາເປັນແຟນ. ເຮົາລອງມາຄົບກັນເນາະ. ເຮົາລອງມາຄົບກັນເນາະ. ອ້າວ ເມກ, ບໍ່ເຫັນໜ້າດົນລະ, ໄປໃສມາ? ສະບາຍດີເອື້ອຍອາລຸນາ. ເປັນຫຍັງສີໜ້າຄືຄົນບໍ່ມີຈິດວິນຍານນີ້ແຫຼະ? ເກີດຫຍັງຂຶ້ນ? ເຮົາຮູ້ສຶກເປັນເຊັງໆນະ. ກໍແມ່ນຫັ້ນແຫຼະ, ຈິດວິນຍານເຮົາຄົງຊິຫາຍໄປລະ. ຄືແບບເຮົາໄປຄົ້ນພົບຄວາມຈິງບາງຢ່າງມາ. ເມກໄປຄົ້ນພົບຫຍັງມາ? ຄືເຮົາໄປຄົ້ນພົບວ່າ ເຮົາບໍ່ສາມາດຍ້ອນເວລາຄືນໄປ ເພື່ອໄປປ່ຽນໃຫ້ໃຜຄົນໜຶ່ງມາມັກເຮົາໄດ້ອີ່ຫຼີ. ກໍແມ່ນແຫຼະເມກ, ບໍ່ມີໃຜປ່ຽນພົມລິຂິດໄດ້ດອກ. ທຸກຢ່າງໃນໂລກນີ້ນະ ເກີດຂຶ້ນມັນກໍມີເຫດຜົນຂອງມັນ. ແຕ່ວ່າເມກຢ່າຂັງຕົວເອງຢູ່ກັບອະດີດດົນຫຼາຍ, ເພາະເຮົາຊິເປັນທຸກ. ເພາະຄວາມສຸກທີ່ແທ້ຈິງນະ ມັນຢູ່ກັບປັດຈຸບັນ. ຖ້າເຮົາເຮັດປັດຈຸບັນໃຫ້ດີ, ອີກ 1 ນາທີທາງໜ້ານີ້ ກໍເປັນອະນາຄົດທີ່ດີແລ້ວ, ແມ່ນບໍ່ລະ? ໂດຍ, ຂອບໃຈ. ເອື້ອຍອາໂລນາມີຫຍັງໃຫ້ເຮົາຊ່ວຍບໍ່? ເອື້ອຍກຳລັງມ້ຽນຮູບເກົ່າຢູ່ ໃຫ້ເມກຈັດຮູບກຸ່ມນີ້ຂຶ້ນຊັ້ນໃຫ້ເອື້ອຍແດ່. ໂອເຄ ໄດ້ເລີຍ. ເອື້ອຍອາໂລນາ. ອັນນີ້ແມ່ນຮູບໃຜ? ອັນນີ້ແມ່ນຮູບທວດຂອງເອື້ອຍ ແຕ່ປີ 1872 ພຸ້ນນະ. ເຮົາຮູ້ສຶກຄຸ້ນເຄີຍກັບອ້າຍ, ບໍ່ແມ່ນເຮົາເຄີຍເຈີກັນມາກ່ອນບໍ? ອ້າຍກໍມີຄວາມຮູ້ສຶກແບບນັ້ນຄືກັນ. ໂອ້ນ້ອງ ປຸກຈິດເຮົາໃຫ້ລຸກຂຶ້ນ, ຢຸດມະໂນໃນຄວາມຝັນ. ເຫດຂອງທຸກຄືຄວາມຄາດຫວັງ, ເຫດຂອງທຸກຄືເຮົາບໍ່ຍອມເຫັນໄປຕາມຄວາມເປັນຈິງເດ້. ຖ້າວາງບໍ່ໄດ້ ຢາກແບກຕໍ່ໄປ, ຖ້າຍອມມັນລົງກໍປົງບໍ່ໄດ້, ຢາກມືຕໍ່ໄປກໍເຊີນ.